ສຳລັບວິດີໂອນີ້ແມ່ນແອດມິນຈະມາແນະນຳວິທີການຕິດຕັ້ງຕົວໂປຣແກຣມຄິດໄລ່ເງິນເດືອນຂອງນາຍນາຍພົນທະຫານ. ກ່ອນອື່ນໝົດແມ່ນໃຫ້ທຸກຄົນເຂົ້າໄປດາວໂຫຼດຕົວໂປຣແກຣມ ກໍຄືຢູ່ໃນຊ່ອງຢູທູບຂອງແອດມິນຫັ້ນ ຈະມີລິງດາວໂຫຼດ ໃຫ້ທຸກຄົນເຂົ້າໄປດາວໂຫຼດ ກໍຄືຢູ່ໃນຊ່ອງນີ້ ໃຫ້ທຸກຄົນໄປດາວໂຫຼດໄຟລ໌ໂປຣແກຣມມາກ່ອນ ຢູ່ໃນຄລິບວິດີໂອນີ້ ວິທີການນຳໃຊ້ໂປຣແກຣມ ຈະມີລິງດາວໂຫຼດຢູ່ນີ້ ໃຫ້ເຮົາກົດເຂົ້າໄປດາວໂຫຼດ. ຫຼັງຈາກທີ່ເຮົາດາວໂຫຼດມາແລ້ວ ເຮົາຈະໄດ້ໄຟລ໌ນີ້ເນາະ ຈະໄດ້ໄຟລ໌ນີ້ມາ. ຫຼັງຈາກທີ່ເຮົາໄດ້ໄຟລ໌ນີ້ມາແລ້ວ ເຮົາຈະມາດາວໂຫຼດຕົວໂປຣແກຣມແຊມ ເປັນໂຕຈຳລອງເຊີເວີເນາະ ໃຫ້ທຸກຄົນພິມເຂົ້າຄຳວ່າແຊມ ດຽວຈະຊູມເຂົ້າໄປ ເຫັນບໍ່? ໃຫ້ເຮົາດາວໂຫຼດ ກົດເຂົ້າດາວໂຫຼດລິງນີ້ເລີຍ ກົດເຂົ້າໄປ ກົດເຂົ້າມາໃຫ້ເຮົາເລື່ອນລົງມາ ໃຫ້ສັງເກດເບິ່ງໂຕນີ້ ຖ້າຂອງໃຜເປັນວິນໂດ ໃຫ້ດາວໂຫຼດເປັນວິນໂດ ຖ້າວ່າເປັນແມັກ ກໍໃຫ້ດາວໂຫຼດເປັນແມັກ. ນີ້ຄືໂຕນີ້ ໃນນີ້ຈະເປັນວິນໂດ ເຮົາກໍດາວໂຫຼດເປັນວິນໂດ. ຫຼັງຈາກທີ່ທຸກຄົນດາວໂຫຼດມາເນາະ ດຽວແອດມິນຈະດາວໂຫຼດໃຫ້ເບິ່ງ ກົດດາວໂຫຼດ ລໍຖ້າ. ລໍຖ້າຄາວໜຶ່ງເນາະ ເຫັນບໍ່? ມັນຈະແຈ້ງເຕືອນຂຶ້ນມາ ຖ້າໃຜໃຊ້ IDM. ຫຼັງຈາກທີ່ເຮົາດາວໂຫຼດສຳເລັດແລ້ວເນາະ ໃນນີ້ເຮົາຈະດາວໂຫຼດມາ ເຮົາຈະເອົາມາໄວ້ຢູ່ໃນໜ້າເດັສທັອບ. ມາລໍຖ້າຢູ່ໃນໜ້າເດັສທັອບເລີຍ. ຫຼັງຈາກນັ້ນເຮົາຈະໄດ້ໄອຄອນຕົວນີ້ມາ ກໍຄືຕົວແຊມນີ້ ໃຫ້ເຮົາດັບເບິນຄລິກຕິດຕັ້ງໄປເລີຍ. ໃນຂັ້ນຕອນການຕິດຕັ້ງນີ້ກະບໍ່ມີຫຍັງ ຖ້າມັນແຈ້ງເຕືອນນີ້ຂຶ້ນມາ ກະມີແຕ່ເຮົາກົດໂອເຄ ແລ້ວກະມີແຕ່ກົດເນັກໄປເລີຍເນາະ. ຫຼັງຈາກທີ່ເຮົາກົດເນັກໄປແລ້ວ ຕົວໂປຣແກຣມນີ້ມັນຈະໄປຕິດຕັ້ງໃຫ້ຢູ່ໃນຊ່ອງ C ເນາະ. ສຳລັບຂອງແອດມິນເອງນີ້ແມ່ນຕິດຕັ້ງໄວ້ຢູ່ໃນຊ່ອງ F ຢູ່ໃນຊ່ອງນີ້ ມັນຈະເປັນໂຟນເດີແຊມນີ້. ຖ້າວ່າຂອງໃຜຢູ່ໃນຊ່ອງ C ມັນຈະຂຶ້ນໂຟນເດີແຊມຂຶ້ນມາໃຫ້. ຫຼັງຈາກນັ້ນແມ່ນໃຫ້ເຮົາກັອບປີ້ເອົາໄຟລ໌ນີ້ ກັອບປີ້ເອົາໄຟລ໌ນີ້ ແລ້ວເຂົ້າໄປຫາໂຟນເດີແຊມຂອງເຮົາ ຄືຂອງແອດມິນເອົາໄວ້ຢູ່ໃນຊ່ອງ F ນີ້ ຈະມີໂຟນເດີຄຳວ່າແຊມ ກົດເຂົ້າໄປ ແລ້ວກໍໃຫ້ທຸກຄົນຫາຄຳວ່າ HTLog ເນາະ ຫາໂຟນເດີຕົວນີ້ ກົດເຂົ້າໄປ ແລ້ວກໍວາງໄຟລ໌ຂອງເຮົາລົງໄປ. ເຫັນບໍ່? ໄຟລ໌ຕົວນີ້ ຈະໄດ້ໄຟລ໌ຕົວນີ້ມາ. ຫຼັງຈາກນັ້ນແລ້ວ ເຮົາຈະແຕກໄຟລ໌ ແຕກໄຟລ໌ຢູ່ໃນນີ້. ຫຼັງຈາກທີ່ເຮົາແຕກໄຟລ໌ແລ້ວເນາະ ຫຼັງຈາກທີ່ເຮົາແຕກໄຟລ໌ແລ້ວ ແມ່ນໃຫ້ເຮົາຍ້ອນກັບມາ ມາເປີດຕົວແຊມ. ຖ້າວ່າຂອງໃຜທີ່ຕິດຕັ້ງກ່ອນໜ້ານີ້ແລ້ວເນາະ ມັນຈະເປີດໃຫ້ອັດຕະໂນມັດເລີຍ ມັນຈະເປີດໜ້ານີ້ຂຶ້ນມາ. ຂອງໃຜທີ່ວ່າຍັງບໍ່ທັນໄດ້ກົດສະຕາດຫັ້ນນະ ຂອງໃຜທີ່ຍັງບໍ່ທັນໄດ້ກົດສະຕາດ ແມ່ນໃຫ້ເຮົາກົດສະຕາດເທື່ອໜຶ່ງ ຕົວ Apache ແລ້ວກໍຕົວ MySQL. ຫຼັງຈາກນັ້ນແມ່ນໃຫ້ເຮົາກົດເຂົ້າຄຳວ່າແອດມິນນີ້ ຕົວທີສອງເດີ ກົດເຂົ້າໄປ ເຫັນບໍ່? ມັນຈະເດ້ງມາໜ້ານີ້. ຫຼັງຈາກທີ່ມັນເດ້ງມາໜ້ານີ້ ແມ່ນໃຫ້ເຮົາກັບມາໂຟນເດີນີ້ ໂຟນເດີ HTLog ນີ້ ກົດເຂົ້າໄປ ແລ້ວໃຫ້ເຮົາເຂົ້າໂຟນເດີທີ່ເຮົາແຕກໄຟລ໌ ກໍຄືໂຟນເດີນີ້ ກົດເຂົ້າໄປ ໃຫ້ເຮົາເລື່ອນລົງມາ ມັນຈະມີຫຼາຍໆໄຟລ໌ເນາະ ອັນນີ້ກໍບໍ່ເປັນຫຍັງ ແອດມິນບໍ່ໄດ້ລົບໄຟລ໌ອອກໃຫ້ ກໍມີແຕ່ໃຫ້ເຮົາກັອບເອົາຊື່ໂຕ database ນີ້ເນາະ ກັອບເອົາຊື່ database ນີ້ ແລ້ວເຮົາເຂົ້າມາໜ້ານີ້ຄືເກົ່າ ກໍຄືໜ້າໂຕນີ້ທີ່ເຮົາເປີດ ໃຫ້ເຮົາກົດເຂົ້າໄປ database ແລ້ວກໍກົດວາງລົງໄປ ແລ້ວກໍເລືອກໂຕນີ້ ເລືອກເປັນ UTF-8 General CI ເພາະວ່າມັນຈະຊັບພອດພາສາລາວ ເລືອກໂຕນີ້ ໂຕນີ້ເປັນ 32 ຕ້ອງເລືອກເປັນ UTF-8UTF-8 General CI ຄືເລືອກໂຕນີ້ເດີ ສັງເກດເບິ່ງໃຫ້ດີ. ຫຼັງຈາກນັ້ນແລ້ວກໍກົດ Create ຫຼັງຈາກທີ່ກົດ Create ແລ້ວ ໃຫ້ເຮົາເຂົ້າຄຳວ່າ Import ແລ້ວກໍກົດໄຟລ໌ ໄປຫາໄຟລ໌ຂອງເຮົາ ເຮົາປະໄວ້ຢູ່ໃນໃສ ເຂົ້າຊ່ອງ F ຢູ່ໃນໂຟນເດີ XAMPP ແລ້ວກໍ htdoc ແລ້ວກະໂຟນເດີໂປຣເຈັກຂອງເຮົາ ຫາໄຟລ໌ SQL ກໍຄືໄຟລ໌ນີ້ ແລ້ວກະກົດ Open ຫຼັງຈາກນັ້ນແລ້ວ ໃຫ້ເຮົາກົດຄຳວ່າ Import ຢູ່ນີ້ ມັນຈະແຈ້ງເຕືອນຂຶ້ນມານີ້ ບໍ່ເປັນຫຍັງ ຢ່າງມັນ. ຫຼັງຈາກນັ້ນແລ້ວ ເຮົາເຂົ້າມາໂຟນເດີນີ້ຄືນ ໂຟນເດີໂປຣເຈັກເຮົານີ້ ໃຫ້ເຮົາກັອບເອົາຊື່ໂຟນເດີໂປຣເຈັກເຮົານີ້ໄປ ເຮົາຈະເປີດໃຊ້ງານຕົວໂປຣແກຣມແລ້ວ ແລະໃຫ້ທຸກຄົນພິມຄຳວ່າ localhost localhost ເຫັນບໍ່? ມັນຈະຂຶ້ນມາ ໃຫ້ເຮົາລົບນີ້ອອກ ແລ້ວກໍວາງໂຟນເດີຂອງເຮົາລົງໄປ. ສັງເກດເບິ່ງໃຫ້ດີ ນີ້ ໃຫ້ວາງໂຟນເດີຂອງເຮົາລົງໄປ. ຫຼັງຈາກນັ້ນແລ້ວກໍກົດ Enter ມັນຈະເຂົ້າມາໜ້ານີ້. ຖ້າໃຜບໍ່ມັກ Google Chrome ຕົວນີ້ນະເນາະ ເບຣົາເຊີຕົວນີ້ ເຮົາກໍປ່ຽນອອກ ກັອບມາເລີຍ ເຮົາໄປປ່ຽນເປີດຢູ່ໃນ Google Chrome ເນາະ. ນີ້ກໍກົດວາງລົງໄປ ເຫັນບໍ່? ໃຫ້ເຮົາກົດ Install ຢູ່ນີ້ ມັນຈະມີໃຫ້ Install ຢູ່ນີ້ ເຮົາຈຶ່ງຈະໃຊ້ງານງ່າຍເນາະ. ກົດ Install ໄປ Install ໄປ ປຶບ ເຫັນບໍ່? ຫຼັງຈາກນັ້ນແລ້ວ ເຮົາກໍປິດໜ້ານີ້ໄປເລີຍ ປິດໜ້ານີ້ໄປເລີຍ ປິດໄປ ປິດໄປເບິດເລີຍ. ເຮົາລອງມາເບິ່ງຢູ່ໃນໜ້າເດັສທັອບຂອງເຮົາ ເຮົາຈະເຫັນໂຟນເດີຕົວນີ້ ແລ້ວກໍດັບເບິນຄລິກເຂົ້າໄປ ມັນຈະເຂົ້າມາໃນໜ້າລັອກອິນ. ຖ້າເຮົາບໍ່ມີຊື່ເຂົ້ານຳໃຊ້ໂປຣແກຣມ ເຮົາກໍມາສ້າງໃໝ່ ໃສ່ຊື່ວ່າ X X ຄືກັນເນາະ. ກົດ Register ລະບົບມັນຈະສ້າງໃຫ້ ບອກມັນຈະໃສ່ຊື່ໃຫ້ X ນາມສະກຸນ ລະຫັດຜ່ານ X ແລ້ວກໍລັອກອິນເຂົ້າໄປ. ເຫັນບໍ່? ເຂົ້າມາແລ້ວເຮົາຈະພົບກັບໜ້າຕາຂອງໂປຣແກຣມ ກໍມີແຕ່ໃຫ້ເຮົາລົບຂໍ້ມູນຕົວຢ່າງນີ້ອອກເນາະ ບໍ່ມີຫຍັງເຮົາກໍລົບອອກ ເພາະວ່າມັນບໍ່ແມ່ນຂໍ້ມູນທີ່ເຮົາຈະໄດ້ເອົາໄປນຳໃຊ້ເດ້ ເພາະວ່າເປັນຂໍ້ມູນຕົວຢ່າງ. ຖ້າເຮົາບໍ່ຢາກລົບ ເຮົາກໍແກ້ໄຂເອົາ ມັນຈະມີຂໍ້ມູນໃຫ້ເຮົາແກ້ໄຂຢູ່ໃນນີ້ ເຮົາກໍແກ້ໄຂເອົາ. ເຮົາກໍສາມາດນຳໃຊ້ຕົວໂປຣແກຣມຄິດໄລ່ເງິນເດືອນຂອງນາຍ ແລະ ພົນທະຫານໄດ້ແລ້ວ. ກໍປິ່ນໄດ້ປົກກະຕິ ບໍ່ມີຫຍັງອັນນີ້ນະເນາະ. ອັນນີ້ວິທີການຕິດຕັ້ງຕົວໂປຣແກຣມ. ຖ້າທຸກຄົນມີຂັ້ນຕອນໃດທີ່ວ່າຍັງບໍ່ທັນເຂົ້າໃຈ ກໍສາມາດສອບຖາມເຂົ້າມາໄດ້ທາງແຟນເພຈ ຫຼືວ່າທາງເວີບແອັບຂອງຂ້າພະເຈົ້າເລີຍເນາະ. ຂໍຂອບໃຈ.